ສະບາຍດີ ສະບາຍດີເບິດທຸກຄົນ ມາເດີກິນຕຳບັກຫຸ່ງນຳຂ້ອຍ ເບິ່ງ ສຸດຍອດເລີຍຕຳບັກຫຸ່ງມື້ນີ້ ຕຳເອງກໍແຊບເອງນີ້ແຫຼະເນາະ. ນີ້ຕຳບັກຫຸ່ງໃສ່ບັກຖົ່ວ ບັກຖົ່ວຫອມໆ ໝາກເຂືອກໍຫອມ ບັກຖົ່ວເມັດ ເປັນຫວັດເປັນໄອ ຊ່ວງນີ້ມັນໜາວ. ຕຳບັກຫຸ່ງແຊບສຸດໆເລີຍ ສຸດຍອດ ບັກຖົ່ວຫອມໆ ໝາກເຂືອກໍຫອມ ໝາກເຂືອ ອັນນີ້ຫົວບີດເນາະ ຫົວເຫຼືອງໆ ຫົວບີດ ມັນມີສີເຫຼືອງສີແດງ. ອັນນີ້ປາໝຶກ ປາໝຶກຕົວໃຫຍ່ໆ ເຂົາມາລວກອ່ອນໆ ນຸ້ມໆ ໝາກຜັກໄຊ ມ້ຽນກັບຕຳບັກຫຸ່ງກໍຖືກກັນຄັກປານຫຍັງ. ອັນນີ້ເບວເພັບເປີ ມາກິນນຳກັນ. ຍາມແລງເນາະ ເປັນເລື່ອງມ່ວນໆ ວັນຄານກັບວັນພຸດນີ້ສັ່ງສຸດເຮັດວຽກ. ຕຳບັກຫຸ່ງບໍ່ເຜັດບໍ່ອັນປານໃດເນາະ ເພາະຂ້ອຍກິນເຜັດເທື່ອໃດແລ້ວທ້ອງບໍ່ດີ. ໃສ່ໝາກເຜັດສາມໜ່ວຍ ກໍແຊບຢູ່ເດີ. ແຊບ. ປາໝຶກນຸ້ມໆ. ຜັກກາດຂາວ. ກິນຕຳບັກຫຸ່ງຍາມແລງ. ກິນເຂົ້າອີ່ມແລ້ວເນາະ ຈັ່ງມາກິນຕຳບັກຫຸ່ງ. ຕອນນີ້ເດືອນ 1 ເນາະ ຢູ່ພີ້ໜາວແຮງ. ຢູ່ລາວລະແປວ່າອຸ່ນແລ້ວວ່າຊັ້ນ ອາກາດດີໆເນາະ. ຢູ່ລາວຄົນມັກໄປທ່ຽວເດືອນນີ້. ຢູ່ພີ້ຄົນມັກນອນຢູ່ເຮືອນ ເດືອນນີ້ມັນໜາວ. ໂອ້ ໝາກເຜັດສາມໜ່ວຍກໍເລີ່ມເຜັດລະ. ແຊບໆ ກິນກັນກັບປາໝຶກນີ້ແຮ່ງເຂົ້າກັນຄັກ ແຊບຫຼາຍປາໝຶກ. ຮູ້ສຶກວ່າໜ້າເລີ່ມແດງແລ້ວ ມັນເຜັດ. ໂອເຄທຸກຄົນ ເບິ່ງຂ້ອຍກິນແລ້ວກໍໄປເຮັດຫາໃຫ້ກິນເດີ. ກິນເປັນໝູ່ກັນເນາະ ຄັນນັ້ນກໍຖ່າຍຮູບມາໃຫ້ກັນເບິ່ງແດ່. ໂອເຄ ບາຍບາຍທຸກຄົນ.